ພີ່ນ້ອງເອີຍ. ຊ່າງເຈາະເພິ່ນໃສ່ໝ່ອງນີ້ເລີຍ ມື້ອື່ນນີ້. ຫາກພັງເບິ່ງກ່ອນໄດ໋ ຢ້ານວ່າ ແຕ່ວ່າເຈົ້າກໍຕຽມນ້ຳຕຽມໃນໄປໂລດ. ຕຽມນ້ຳຕຽມໃນໄປໂລດ. ມື້ອື່ນຄັນເພິ່ນມາໄດ້ກໍທາງບ່າວໄລຊິໃຫ້ເພິ່ນມາຈັດການເລີຍ ພີ່ນ້ອງເອີຍ. ຮຽບຮ້ອຍເລີຍ. ເອີ ແມ່ເອີຍ ຢູ່ດີມີແຮງໄດ໋. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີໄດ້ ໃຫ້ຢູ່ດີມີແຮງ ເພື່ອວ່າຊົດຊ່ວຍ ຊົດຊ່ວຍຂ້າ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ພົບແຕ່ຄວາມສຸກຄວາມຈະເລີນເດີ ໃຫ້ໄດ້ເງິນໄດ້ທອງກວ່າໄດ້ຫຼາຍມາຄືນ້ຳຄືໃນ ສຳລັບເຈົ້າກະ. ໄປພີ່ນ້ອງເອີຍ ເອົາ ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ຫຼັງຈາກທີ່ທາງບ່າວໄລໄດ້ລົງຄລິບ ລົງຫຍັງໄປມື້ວານນີ້ເນາະ ພີ່ນ້ອງເອີຍ ທີ່ບ່າວໄລໄດ້ເວົ້າເລື່ອງນ້ຳເລື່ອງໃນເນາະ ເຈາະນ້ຳເຈາະໃນຫັ້ນແຫຼະເນາະ ພີ່ນ້ອງ. ເອົາ ມື້ນີ້ກະຖືວ່າເປັນຂ່າວດີເດ້ພີ່ນ້ອງເອີຍ ບ່າວໄລເຂົ້າມາມື້ນີ້ກະເນາະ ມີຂ່າວດີມາບອກເພິ່ນຢູ່ພີ່ນ້ອງເອີຍ. ຂ່າວດີຢ່າງນັ້ນ ດຽວກະຈັ່ງໄປຟັງນຳກັນ ພ້ອມກັນກັບນ້ອງເພິ່ນເລີຍເນາະ ພີ່ນ້ອງເອີຍ. ມີຂ່າວດີມາແຈ້ງເພິ່ນມື້ນີ້ເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງໆເພິ່ນ ແລ້ວກະກັບອ້າຍເພິ່ນເລີຍເນາະ ພີ່ນ້ອງເອີຍ. ຢູ່ຄົບໜ້າຄົບຕາເລີຍມື້ນີ້ເນາະ. ໂອ້ ອາກາດໜາວ ຜິງໄຟຢູ່ເນາະ. ຄືບໍ່ປ່ອຍມັນລົງໄກໜ້ອຍ? ປ່ອຍຄືກັນ ປ່ອຍເປັນຍາມ ປ່ອຍເປັນເວລາ. ປ່ອຍເປັນເວລາບໍ່? ໄດ້ລູກໄກ່ຕີບໍ່? ບໍ່ ລູກໄກ່ດາກທຳມະດາ. ດຽວວ່າລູກໄກ່ຕີ ລຽນກັນສະຫຼອຍຢູ່ນີ້ເນາະ. ແມ່ນເບິດສີ່? ໂດຍ ແມ່ນເບິດສີ່. ໂອ້ ເອົາ ສະບາຍດີເດີ ສະບາຍດີ ສະບາຍດີ ເອີ ສະບາຍດີ ຍົກມືຂຶ້ນ ຍົກມືຂຶ້ນ ສະບາຍດີໄວ້. ສະບາຍດີແມ່. ເອົ້າ ສະບາຍດີເພິ່ນຕິ. ສະບາຍດີ ເບິ່ງດູຫາ ເປັນຢູ່ບໍ່? ຮະ? ສອນ ໄດ້ສອນນ້ອງດູຫາ ບອກນ້ອງສະບາຍດີເບິ່ງດູ ເປັນຢູ່ບໍ່? ເປັນຢູ່ບໍ່? ໂອ້ຍ ບໍ່ໄດ້ກິນຂະໜົມນຳລາວວາວດອກ ຊາວ ບໍ່ສະບາຍດີນີ້ ບໍ່ໃຫ້ກິນດອກບາດນີ້. ຕົ້ມຫຍັງນີ້ຊະ? ຕົ້ມນ້ຳອາບ. ຕົ້ມນ້ຳອາບ. ເອົ້າ ຄືມີມົດແດງນຳ? ເອົາ ໃສ່ນ້ຳ ໃສ່ມົດແດງໃຫ້ມັນມີເຫື່ອມີແຮງ. ໂອ້ ໃສ່ມົດແດງໃຫ້ມັນມີເຫື່ອມີແຮງ. ໂດຍ. ຕົ້ມນ້ຳອາບເຈົ້ານີ້ບໍ່? ແມ່ນ. ໃຫ້ມັນມີເຫື່ອມີແຮງ. ໂດຍ. ໃສ່ຫົວຂ່າວຫົວໄຂ່ນຳ. ແມ່ນ. ແລ້ວກໍເອົາຜ້າອົບນຳບໍ່? ບໍ່. ຄຸມຢູ່ບໍ່? ບໍ່. ຢ້ານແບບວ່າ ຄືແບບວ່າອັນຊ່ວງໂຄວິດອີ່ຫຍັງຫັ້ນນະ ແບບວ່າເຮົາຕົ້ມນ້ຳມາແລ້ວກໍເຮົາເອົາຜ້າຫົ່ມ ແບບຄືຄົນເພິ່ນໄດ້ລູກ ຄອດລູກໃໝ່ໆເດ້. ບໍ່. ເຮົາອົບ ເຮົາຫົ່ມຫັ້ນເດ້. ບໍ່ ດຽວບໍ່ໄດ້ອົບໄດ້ຫົ່ມເນາະ. ບໍ່ ບໍ່ໄດ້ອົບໄດ້ຫົ່ມ ມີແຕ່ຈາວນ້ຳ ພໍດີມັນອຸ່ນແລ້ວເຮົາກໍອາບໂລດ. ເອີ ຢ້ານວ່າເຮັດແນວນັ້ນມັນຊິມີແຮງກວ່າຫັ້ນນະ ເຫື່ອເຮົາອອກເດ້. ໂດຍ. ເຫັນທັງແມ່ເພິ່ນບອກວ່າ ອັນໂລກກະເພາະອີ່ຫຍັງນີ້ ອີ່ຫຍັງ ເອົາຮາກຫຍ້າຍົບ ຫຼືວ່າໜາມຫຍ້າຍົບນີ້ມາຕົ້ມກິນນຳເດີ ເພິ່ນວ່າ. ໂດຍ. ເຈົ້າເຄີຍຕົ້ມຢູ່ບໍ່? ຍັງນະ ຍັງບໍ່ເຄີຍ. ເອີ ເພິ່ນວ່າເອົາໜາມຫຍ້າຍົບເຮົາແຫຼະ ເອົາມາຕາກແຫ້ງແລ້ວກໍຕົ້ມກິນ ເພິ່ນວ່າ. ໂດຍ. ເອີ ທັງ ແຕ່ແນວດຽວນັ້ນຫວາ? ແມ່ນ ເຫັນແມ່ເພິ່ນບອກວ່າແນວນັ້ນ. ໂດຍ ໂດຍ. ເອີ ເພິ່ນໂທມາຫາບ່າວໄລມື້ຄືນນີ້. ໂດຍ. ເອີ ອາບນ້ຳເບິດແລ້ວບໍ່ນີ້ນະ? ໂອ້ ແຕ່ສອງຄົນ ຍັງສອງຄົນ. ຍັງສອງຄົນ. ບໍ່ອາບດອກມື້ນີ້ເນາະ. ບໍ່ອາບຊ້ຳບໍ່? ອາບຢູ່ຄ່ຳພຸ້ນແຫຼະ. ໃສ່ມົດແດງນຳຕິ? ໂດຍ. ຕົ້ມອາບແມ່ນີ້ຄູ່ມື້ບໍ່ອ້າຍ? ແມ່ນ. ທາງອ້າຍຊື່ວ່າແນວໃດນະ? ເຮົາລືມເດ້. ຊື່ຄຳພາ. ຄຳພາ. ໂດຍ. ນີ້ເດ້? ນ້ຳເພັດ. ນ້ຳເພັດ. ລຳເພັດ. ລຳເພັດ. ຜູ້ນີ້ເດ້? ຊື່ພວງ. ຮະ? ຊື່ພວງ. ຊື່ພວງ. ໂດຍ. ນີ້ເດ້? ລຳພັນ. ຮະ? ລຳພັນ. ລຳພັນ. ໂດຍ. ໂດຍ ແຕ່ວ່າໄປຊິ ເຈົ້າເດ້? ເຈມ. ຊື່ເຈມ. ໂດຍ. ນ້ອງເຈມ ພີ່ນ້ອງເອີຍ. ທາງເອື້ອຍເພິ່ນ ມາພີ້ເຈົ້າຫາ ຍັງບໍ່ຮູ້ຈັກຊື່ເດ້ນີ້ ມື້ວານນີ້ຍັງບໍ່ໄດ້ຖາມຢູ່. ສະບາຍດີເດີ. ສະບາຍດີ. ສະບາຍດີກະຍົກມືຂຶ້ນ ແຕ່ວ່າ ຈະມາແຕ່ໃສກິນນີ້? ມາແຕ່ຕັກນ້ຳ. ມາແຕ່ຕັກນ້ຳ ໄປຕັກຢູ່ໃສນະ? ໃສຄືນັ່ງຢູ່ຂ້າງຫຼັງແທ້? ໂອ້ຍເນາະ. ໄປຂໍຕັກນຳແມ່ໃຫຍ່. ໄປຂໍຕັກນຳແມ່ໃຫຍ່. ໂດຍ. ເພິ່ນມີນ້ຳກອກບໍ່? ແມ່ນ. ຄືບໍ່ໄປຂໍຕັກຢູ່ນີ້ຊະ? ໝ່ອງໃດໃກ້ກວ່າກັນ? ຊ່ຳດຽວ. ຊ່ຳດຽວກັນ. ນາລາວກໍມີນ້ຳກອກບໍ່? ແຖວນັ້ນເລີຍ ຂ້ອຍເຫັນ. ໃນນີ້ເນາະ. ຕັກມາກິນບໍ່? ໂດຍ. ຕົ້ມກິນມັນ ຕົ້ມກິນມັນຈາງ. ແຕ່ວ່າດັງຂອງນ້ອງອຶ່ງ ນ້ອງຕັນນີ້ ເຮົາຊີມເບິ່ງມື້ວານນີ້ກະບໍ່ໄດ້ຈາງປານໃດເດ້. ຍັງບໍ່ທັນໄດ້ໄປເອົາຈັກເທື່ອ. ຍັງບໍ່ທັນໄດ້ໄປເອົາຈັກເທື່ອ. ໂດຍ. ຍາມແລງເອົາຜູກງົວຜູກຄວາຍໃຫ້ເພິ່ນ ເພິ່ນເອົາໄປຕັກໂລດ. ຍາມແລງນີ້ຜູກງົວຜູກຄວາຍໃຫ້ເພິ່ນ ຄັນຢາກໄດ້ນ້ຳນີ້ກໍໄປຕັກເອົາ. ແມ່ນ. ເມື່ອຍແລ້ວເນາະ ໄປຕັກໄກນີ້ກະ ເມື່ອຍແດ່ແຫຼະ ມື້ເມື່ອຍ ເມື່ອຍ. ເອົາຢູ່ບໍ່? ເອົາຢູ່ບໍ່ ຄັນຊິເຈາະໃຫ້? ຮະ? ອ້າວ ຄັນມັນເປັນໄປໄດ້ກະຢາກໄດ້ແຫຼະເນາະ. ຢາກໄດ້ບໍ່? ຄັນເປັນໄປໄດ້ແຮ່ງດີໃຈເດ້ຕິ. ບາງມື້ກໍລູກຕັກນຳ ບາງມື້ກໍລູກບໍ່ຕັກ ຕັກດຽວ. ຄ່ອຍເຮັດໄປ. ໂດຍ ເມື່ອຍເນາະ. ແຕ່ 4-5 ໂມງຂຶ້ນໄປແລ້ວ ຈັ່ງຊິໄປແລ້ວ. ເພື່ອຫົດໝາກພິກໝາກຫຍັງເນາະ. ຄັນສົມມຸດເຈາະນ້ຳ ຢາກເຈາະຢູ່ໝ່ອງໃດ? ເຈາະຢູ່ບ່ອນໃກ້ສວນນີ້ແຫຼະ. ຢູ່ເຈາະໃນສວນເລີຍບໍ່? ບໍ່ ເຈາະຢູ່ໂພນ. ຢູ່ໂພນນີ້ບໍ່? ມັນຊິບໍ່ໃກ້ຖຽງໂພດບໍ່? ໃກ້ ມັນບໍ່ມີທີ່ ທີ່ເທົ່ານີ້. ເອົ້າ ໝ່ອງອັນເຮັດອັນນີ້ນີ້ເດ້ຊະ? ໝ່ອງເຈົ້າເຮັດສວນນີ້ ຂອງນ້ອງ ຂອງນ້ອງບໍ່? ໝ່ອງອັນເຮັດໄອ້ຫຍັງອັນນີ້ນະ ເລົ້າເຂົ້າບໍ່? ເລົ້າເຂົ້າກໍມີແຕ່ເລົ້າດອກ ເຂົ້າບໍ່ມີ. ຂອງຂ້ອຍກໍມີແຕ່ໂຕອ້ອມຮົ້ວໄປ. ໂອ້ ທີ່ອ້ອມຮົ້ວ ຄັນເຈາະ ກໍເຈາະຢູ່ນີ້ແລ້ວແຫຼະນີ້ເນາະ. ໂດຍ. ຮົ້ວໂຕນັ້ນກໍຂອງນ້ອງ. ໂອ້ຍ ສະແດງມາໜ້ອຍດຽວນີ້ເນາະ. ຖຽງໂຕນັ້ນຂອງໃຜສະຫຼັງນະ? ເຂົາເຈົ້າຕ່າງຫາກ. ນັ່ງເຝົ້າກອງໄຟຄືເກົ່າເນາະ ພີ່ນ້ອງເອີຍ. ໜາວ. ເຈາະຕິດຖຽງເລີຍໄດ້ນະ ຄັນເຈາະກັນເນາະ. ໂດຍ. ຖຽງອັນນີ້ເຈົ້າເຮັດເອງບໍ່? ໂດຍ ເຮັດເອງ. ເຮັດກໍແຕ່ທັນໄດ້ເຈັບໄດ້ໂຊພຸ້ນແຫຼະເນາະ. ຊິຂໍຊື້ໄມ້ຊື້ຕອກ ເພິ່ນຄິດເຫັນແລ້ວກະຊື້ມ້ຽນເທົ່າເລັກເທົ່ານ້ອຍ. ແຕ່ພໍໄດ້ແຕ່ໂຄງຮ່າງສ່ຳນີ້. ແປ້ນກໍຍັງບໍ່ພໍນີ້ເນາະ. ຍັງບໍ່ມີແປ້ນປູເລີຍນີ້ກະ ພີ່ນ້ອງເອີຍ. ແຕ່ເສົານີ້ຊິໄວ້ເຮັດເຮືອນບໍ່ ເສົາອັນນີ້ນະ? ໂດຍ. ຄວາມຄິດວ່າຢາກເອົາໄວ້ເຮັດເຮືອນເນາະ. ຈັກມັນຊິເປັນໄປໄດ້ ເປັນໄປໄດ້. ຂາຍບໍ່? ບໍ່ຂາຍຫຼາຍ. ບໍ່ຂາຍ. ຢ້ານວ່າ ຢ້ານວ່າຊິຂາຍ. ໄມ້ເຂົາເອົາໃຫ້ມາໄດ້. ໄມ້ເພິ່ນໃຫ້ມາເນາະ. ໄມ້ພໍ່ເຖົ້າ. ບາດແລ້ວນະ ເຈົ້າຜ່າໄປຜ່າເອົາບໍ່? ບໍ່ ຫຼືວ່າເພິ່ນຜ່າເປັນເສົາແນວນີ້ເລີຍ? ຜ່າເປັນເສົາ. ເພິ່ນຜ່າເປັນເສົາຕັ້ງແຕ່ຍັງບໍ່ທັນມີເດືອຍພຸ້ນໄມ້ນີ້. ອັນນີ້ນະບໍ່? ໂດຍ ເພິ່ນຜ່າເອົາໄດ້ນີ້ ບໍ່ແມ່ນເພິ່ນເດືອຍ. ເອົາຂວານໄປທີ່ ເອົາຂວານຖາກເອົາເລີຍບໍ່ນີ້ນະ? ແມ່ນ. ເປັນເທົ່າໃດປີແລ້ວໄດ້ນີ້? ໄປແລ້ວລະ ເຂົາເຈົ້າຊິໄປກໍໄປໂລດ ໄປໂລດ ໄປໄກໆເດີ. ໂດຍ. ພຸ້ນເດີ ທົ່ງນາພຸ້ນ ລົງເລິກໆພຸ້ນ. ໄປໄກໆເດີ ເຈົ້າຢ່າປ່ອຍແຖວນີ້ເດີ. ເຈັບທ້ອງບໍ່ໄຫວເນາະ. ນັ່ງແນວໃດນີ້ ຈະໂລດໂຕເຕະ. ໄມ້ເພິ່ນໃຫ້ມາ ເພິ່ນວ່າຄັນວ່າເປັນໄປໄດ້ ຢາກໃຫ້ລູກໃຫ້ຫຼານໄດ້. ບໍ່ໄດ້ແລ້ວ. ເພິ່ນວ່າໄປເກັບມາແລ້ວຮັກສາມ້ຽນ ຈັ່ງວ່າໄດ້. ຊິໄດ້ແຕ່ເສົາເນາະ. ເສົາຈັກຕົ້ນ? ເກົ້າຕົ້ນບໍ່ ຫຼື 10? ແປດ. ແປດບໍ່? ຫາຊິໄດ້ແຕ່ແປດ. ເຮັດເຮືອນມັນຕ້ອງເກົ້າເດ້ເນາະ. ແມ່ນ. ຄັນນັ້ນກໍຫົກ ຫົກກັບເກົ້າບໍ່ ເຮັດເຮືອນ. ແມ່ນ. ແລ້ວກະຫຼັກ 10 ຂຶ້ນໄປເນາະ 12 ຕົ້ນບໍ່? ໂດຍ. 12 15 18 ຈະໄດ້ແປດຕົ້ນ. ຈັກແມັດນີ້ນະ? 4 ແມັດ. 4 ແມັດເນາະ. ຈ່ອຍລົງແຮງອີ່ຫຼີເນາະເຈົ້າ ເຮົາພໍ້ມື້ນັ້ນຍັງບໍ່ໄດ້ຈ່ອຍປານນີ້. ກິນທີ່ຫຍັງກໍກິນ ກິນອີ່ຫຍັງກໍກິນບໍ່ໄດ້ເນາະ. ໂດຍ. ກິນຊີ້ນກິນຫຍັງກິນໄດ້ຢູ່ບໍ່? ຊີ້ນຍັງກິນບໍ່ໄດ້. ບໍ່ໄດ້ເລີຍ. ແລ້ວປະເພດຊີ້ນນີ້ບໍ່ໃຫ້ກິນ. ຊີ້ນຍັງບໍ່ກິນບໍ່ໄດ້ເລີຍ. ເປັນໄກ່ເປັນຫຍັງກິນໄດ້ຢູ່ບໍ່? ໄກ່ກໍ ກິນບໍ່ໄດ້. ໂອ້ ຕ້ອງຄະລຳ ຄະລຳໝົດທຸກຢ່າງເລີຍນີ້ເນາະ. ຜັກນີ້ກໍເປັນບາງຊະນິດ ບາງຊະນິດກໍກິນບໍ່ໄດ້ ບາງຊະນິດກໍກິນໄດ້. ເປັນເມື່ອຍ ເມື່ອຍນຳແນວກິນ. ໂດຍ ໄປກວດມາບັດແຮງພໍ້ແນວນີ້ແຮງເມື່ອຍເລີຍເນາະ. ໂດຍ. ນັ້ນແຫຼະ ເຮົາຈັ່ງບໍ່ຢາກໄປເຮົານະ ຄັນເຮົາເປັນຫັ້ນເປັນນີ້ ເຮົາໄປມາແລ້ວ ເຮົາພໍ້ໂລກແລ້ວເຮົາຄຶດຫຼາຍຫັ້ນນະ. ຢ້ານເນາະ. ຄິດຢ້ານຫຼາຍສິ່ງຫຼາຍຢ່າງຫັ້ນນະ. ເອົາ ແຕ່ໄປກໍດີຫັ້ນນະ ເຮົາຈະໄດ້ຮູ້ແບບວ່າໂລກ ເຮົາຈະໄດ້ຮັກສາຖືກ. ມື້ອື່ນ ມື້ຮືນີ້ກໍໄດ້ໄປຕໍ່ຢາ. ອໍ ໄປຕໍ່ຢາ. ເນາະ ຄືໄດ້ຍິນອັນ ທາງແມ່ນ້ອງອຶ່ງເວົ້າວ່າເຈົ້ານີ້ແບບວ່າສັກຢາລະງັບ ກິນຢາລະງັບເອົາຊື່ບໍ່ ຈັ່ງບໍ່ເຈັບບໍ່ປວດນະ. ຄັນວ່າບໍ່ໄດ້ ຄັນຂາດຢານີ້ກໍຄືເຈັບບໍ່? ໂດຍ. ໄດ້ຍິນທາງແມ່ນ້ອງອຶ່ງສອນສູ່ຟັງວ່າ ເຈົ້າກໍເມື່ອຍ ເມື່ອຍຕະຫຼອດເລີຍ ວ່າບາງເທື່ອກໍບູບໄປເອງເລີຍບໍ່? ແມ່ນ. ເມື່ອຍ ເມື່ອຍມາເປັນບາດແລ້ວນະ ເມື່ອຍ ເສັ້ນເຂົ້າເບິດຫົວເຂົ່າເຮົານີ້ ແຂນຫັ້ນ ຈຶບໆໆ ໂຍບລົງ ໂຍບລົງ. ໂອ້ ແນວນີ້ຢ່າປ່ອຍໃຫ້ໄປຄົນດຽວເດ້ແນວນີ້ ແລ້ວໄປຕາມປ່າຕາມຫຍັງ ບູບລົງຫັ້ນ ໂອ້ຍເນາະ ບໍ່ມີໃຜເຫັນເດ້. ຈັກເທື່ອໄປຜູ້ດຽວບໍ່ຫັນໄປ ໄປໃສກໍເອົາລູກໄປນຳ ລູກບໍ່ໄດ້ໄປກໍເມຍໄປ. ເອົາລູກເອົາເມຍໄປນຳໄດ້ບໍ່? ລູກກໍຍັງນ້ອຍໆຊ່ຳເນາະ. ເອີຍ ພີ່ນ້ອງ ລູກກໍຍັງບໍ່ຈັກຫຍັງ. ບໍ່ຈັກຫຍັງດອກອັນນີ້ນະ. ລົ້ມພວດໄປກໍບໍ່ຈັກ. ເພາະຄັນຊ່ຳຜູ້ນີ້ ຜູ້ນີ້ກໍໜ້າຊິແບບແລ່ນມາບອກອັນແມ່ ບອກເອື້ອຍບອກນ້ອງໄດ້ຢູ່. ຄັນອັນນີ້ຈັກແຫຼະ ອັນນີ້ກໍອາດຊິແລ່ນມາບອກໄດ້ຢູ່ບໍ່ຈັກແຫຼະ ຜູ້ເພິ່ນສະຫຼາດຫັ້ນນາ ເຫັນ. ເພິ່ນບໍ່ສະຫຼາດ ແຫຼະ ເພື່ອນເຫັນລົ້ມພວດ ເຂົາກໍວ່າພໍນອນ. ເອີ ມັນຊິເຂົ້າຫ້ອງນີ້ແຫຼະ. ເຂົາຊິວ່າພໍນອນ. ເປັນບ່ອຍບໍ່ອ້າຍຊ່ວງນີ້? ເປັນບ່ອຍ. ມື້ໜຶ່ງສອງເທື່ອ. ເມື່ອຍຫັ້ນນະ. ເອີ ບາງມື້ກໍສາມເທື່ອ. ກິນເຂົ້າຈັກເທື່ອລະມື້ນີ້? ກິນເຂົ້າ ກິນແຕ່ຕອນເຊົ້າຕອນທ່ຽງ ກິນກໍກິນໄດ້. ຄືຢາກກິນເຂົ້າເລີຍ ຄືຈະກິນເຂົ້າເລີຍເນາະ ບັງຄັບກິນເອົາ. ເນາະ. ເອົາ ມື້ນີ້ເນາະ ມື້ນີ້ກໍມີຂ່າວດີມາແຈ້ງເດີ ມື້ນີ້ເດີ. ເຂົ້າມາມື້ນີ້ ຫຼັງຈາກທີ່ທາງບ່າວໄລໄດ້ລົງຄລິບລົງຫຍັງໄປ ເລື່ອງນ້ຳເລື່ອງໃນນີ້ແຫຼະເນາະ ພີ່ນ້ອງເອີຍ ກໍມີທາງແມ່ເພິ່ນຝາກເງິນມາໃຫ້ທາງບ່າວໄລເນາະ ເຈາະນ້ຳໃຫ້ທາງເຈົ້າເດີ. ທາງເຈົ້າມີແຕ່ວ່າ ຕຽມນ້ຳຕຽມໃນໄວ້ໂລດລະ ມື້ອື່ນເດີ. ດຽວເຮົາໂທຊ່າງເຈາະເພິ່ນມາ. ຕຽມນ້ຳຕຽມໃນໄວ້ໂລດ. ເລື່ອງແນວຢູ່ແນວກິນ ໄກ່ກາກະບໍ່ຂ້າກໍໄດ້ ດຽວເຮົາຊິຊື້ມາ. ແນວຢູ່ແນວກິນດຽວເຮົາຊື້ມາ. ໂດຍ ຫຼືວ່າເປັນທາງນ້ຳໃຈສູ່ເຈົ້າ ຢາກຂ້າແຕ່ກະບໍ່ເປັນຫຍັງເນາະ. ໂດຍ ແຕ່ວ່າເຮົາຊິຊື້ມາຢູ່ໂຕນີ້. ໂດຍ ເຮົາຊິຊື້ມາສູ່ຊ່າງເພິ່ນຢູ່. ເຈາະນີ້ເຈາະໝ່ອງນີ້ໂລດເນາະ. ໂດຍ ຄັນແນວມີທີ່ກໍບໍ່ຢາກໃຫ້ໃກ້ພຸ້ນແຫຼະ ຢ້ານວ່ານ້ຳອັ່ງນ້ຳຫຍັງນີ້ລະ. ຢ້ານຍຸງຂຶ້ນຖຽງ. ຢ້ານຍຸງຂຶ້ນຖຽງ. ເຈາະຢູ່ໃສ ເຈາະຢູ່ແຈພີ້ ໃນສວນຜັກເຈົ້ານີ້ນີ້. ເຈາະ ໂຊ ກະໂຊຖິ້ມໂລດລະ ຕົ້ນໝາກພິກຈັກຕົ້ນກະ ເຮັດແນວໃດຊະ? ໂດຍ ຄືແນວນີ້ມັນແບບວ່າມັນໃກ້ໂພດ. ພາເຮົາຍ່າງເບິ່ງແດ່ ໝ່ອງໃດຊິເຈາະຫັ້ນນະ ໝ່ອງໃດມັນເໝາະສົມຫັ້ນນະ. ໃກ້ຖຽງ ຢ້ານນ້ຳ ຢ້ານຍຸງຂາ. ໃສ ໝ່ອງໃດ? ມາທາງນີ້ກໍໄດ້ ຫຼືວ່າເອົາແຈຮົ້ວ ຮິມຮົ້ວຕິດຫັ້ນເລີຍບໍ ຫຼືແນວໃດ? ບ່ອນໄດ້ຢູ່ ໄວ້ ໄດ້ຄືກັນ ເຈາະຫັ້ນແລ້ວກໍຫັນກົ້ນລົດເຂົ້າຫັ້ນເລີຍ. ໂດຍ ມັນກະບໍ່ເປືອງ ມັນກະຊິບໍ່ນັ້ນ. ໂອ້ ຜັກສະຫຼັດນີ້ງາມຄັກອີ່ຫຼີເນາະ. ໂດຍ ນີ້ໝ່ອງນີ້ຄືແນ່ ມັນໄກຖຽງແນ່. ໂດຍ ນີ້ກະມ້າງໃນຫັ້ນອອກ. ໂດຍ ມ້າງໝ່ອງນັ້ນອອກ ກະເຈາະໝ່ອງນີ້ເລີຍ. ໂດຍ ຕົ້ນໝາກພິກກຳລັງງາມເນາະ. ໝ່ອງນີ້ບໍ່ ແຖວນີ້ບໍ່ໄດ້ບໍ່ຊະ ແຖວນີ້ທາງນອກ? ກໍໄດ້ຢູ່ ຫາກແຕ່ວ່າໝ່ອງນີ້ແຫຼະມັນໂນນງາມດີເນາະ. ມັນໂນນ ມັນເໝາະສົມກັບ ແມ່ນໆ ເອົາໝ່ອງເຈົ້າມັກແລ້ວລະ ນອນຄິດໂລດ ນອນຄິດ ນອນຄິດນັ່ງຄິດມື້ນີ້ເນາະ ນອນຄິດນັ່ງຄິດໂລດ. ເພາະວ່າດຽວບາດແລງເຮົາຊິໂທຫາທາງຊ່າງເຈາະເພິ່ນເນາະ. ມີແຕ່ວ່າເຈົ້າຕຽມຖັງຕຽມນ້ຳໄວ້ຄືອັນນານ້ອງອຶ່ງເພິ່ນຫັ້ນແຫຼະ. ໂດຍ ດຽວເຮົາຈັດການໃຫ້ ໂທໃຫ້ເພິ່ນມາ. ໂດຍ ເລື່ອງແນວຢູ່ແນວກິນກະເຮົາຊິແບບວ່າຊື້ຊີ້ນຊື້ຫຍັງມາເຮັດກິນຢູ່ນີ້ ຖືກກິ່ນຖືກຫຍັງມັນກະບໍ່ເປັນຫຍັງແຕ່ວ່າ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ແຕ່ວ່າເຈົ້າກິນບໍ່ໄດ້ເນາະ. ໂດຍ ຜັກບົ່ວຜັກຫອມກໍບໍ່ໄດ້ຊື້ດອກພີ່ນ້ອງ ມາເອົາຢູ່ນີ້ແຫຼະ. ເອົາຢູ່ນີ້ກໍໄດ້ ເປັນຫຍັງ ເປັນຜັກເປັນຫຍ້ານະ. ໂດຍ ລາວມີພ້ອມຢູ່. ໂດຍ ເອົາໝ່ອງນີ້ໂລດແຫຼະເນາະ. ໂດຍ ໂດຍ ຫັນຕູດເຂົ້າຫັ້ນເລີຍພີ່ນ້ອງເອີຍ. ຊ່າງເຈາະເພິ່ນໃສ່ໝ່ອງນີ້ເລີຍ ມື້ອື່ນນີ້. ຫາກພັງເບິ່ງກ່ອນໄດ໋ ຢ້ານແບບວ່າ ແຕ່ວ່າເຈົ້າກໍຕຽມນ້ຳຕຽມໃນໄປໂລດ. ຕຽມນ້ຳຕຽມໃນໄປໂລດ. ມື້ອື່ນຄັນເພິ່ນມາໄດ້ກໍທາງບ່າວໄລຊິໃຫ້ເພິ່ນມາຈັດການເລີຍພີ່ນ້ອງເອີຍ. ຮຽບຮ້ອຍເລີຍ. ເອົາ ເຫັນຄົນອື່ນໄດ້ກະ ເນາະ ຢາກໄດ້ຢາກອັນນັ້ນຄືໝູ່ ພີ່ນ້ອງເອີຍ. ເພິ່ນກໍໄປຕັກນ້ຳໄກ່ ນີ້ແຫຼະ ຜັກໄອ້ກິນກັບລາບກັບກ້ອຍກໍເອົາຢູ່ນີ້ເລີຍເນາະ. ໂດຍ ເອົາຢູ່ນີ້ໄດ້ ເປັນຫຍັງ. ມັນຫົດນ້ຳໄດ້ຢູ່ ມັນຍັງບໍ່ຂົມດອກເນາະ. ຍັງບໍ່ຂົມດອກ ມັນຍັງນ້ອຍ. ຫົດນ້ຳໄດ້ ກຳລັງພໍກິນໄດ໋ນີ້. ໂດຍ. ກິນກັບລາບກັບກ້ອຍ ພີ່ນ້ອງເອີຍ. ເກີບລາວກໍຄົນລະກິ່ງເລີຍເນາະ ຄົນລະສີເລີຍ ພີ່ນ້ອງເອີຍ. ໄປ ນັ່ງ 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 ນັ່ງນັ້ນແຫຼະເນາະ ເພື່ອຊິໃຫ້ຂອບບຸນຂອບຄຸນທາງແມ່ໃຫຍ່ເພິ່ນເນາະ. ຫຍັບມານັ່ງທາງນີ້ກໍໄດ້. ມັນຢູ່ໃກ້ກອງໄຟໂພດ. ເອົາເນາະ ພີ່ນ້ອງເອີຍ ປ່ຽນພື້ນທີ່ໜ້ອຍໜຶ່ງ ພີ່ນ້ອງເອີຍ ມຸມກ້ອງມັນບໍ່ໄດ້ ມັນມືດ. ເຈົ້າໄປນັ່ງຂ້າງໆແມ່ກັບພໍ່ເຈົ້າຢູ່ກາງເດີ ເຈົ້າເດີ. ນັ່ງພີ່ ນັ່ງນ້ອຍ. ສະບາຍດີເດີ ພີ່ນ້ອງເດີ. ເປັນຈັ່ງໃດ ໄດ້ຮັບຂ່າວດີແລ້ວ? ດີໃຈ. ດີໃຈເນາະ. ທາງແມ່ເພິ່ນເຫັນແລ້ວກໍເພິ່ນກໍໂຕນ ເພິ່ນວ່າເນາະ ຢາກຊ່ອຍເລື່ອງນ້ຳເລື່ອງໃນເນາະ ຊິໄດ້ສະດວກສະບາຍຂຶ້ນ ເພິ່ນວ່າເນາະ. ມີແຕ່ວ່າຕຽມຖັງຕຽມນ້ຳໄວ້ເດີເອື້ອຍເດີ. ມື້ອື່ນ ມື້ອື່ນ. ມື້ໃດຊະ ຈະພ້ອມ? ມື້ໃດກໍໄດ້. ມື້ໃດ ມື້ອື່ນນີ້ເດ້ ໄປຢືມກະຖອກກະຖານແມ່ໄປໃນບ້ານ. ຢືມຢູ່ໃນບ້ານບໍ່? ມື້ອື່ນນີ້ ມື້ອື່ນນີ້ຊິໄປຢືມຕິ? ໂດຍ. ແລ້ວກໍຊິຫາລົດມາແກ່ໃຫ້ ຊິຫາລົດມາແກ່ໃຫ້. ມັນກໍຕ້ອງຫາພ້ອມມາປະໄວ້ເລີຍນຳເລີຍລະ ເພາະວ່າຢ້ານນ້ຳມັນບໍ່ພໍ. ຄັນນ້ຳມັນບໍ່ພໍ ນ້ຳມັນບໍ່ທັນແຫຼະ ມັນຊິດົນ. ຄັນນ້ຳທັນແຫຼະ ຈະໄວເພິ່ນເຈາະ. ຕ້ອງນ້ຳໃຫ້ທັນເນາະ. ຄັນນ້ຳບໍ່ທັນນີ້ກໍດົນ ທາງອ້າຍເຈາະເພິ່ນວ່າ. ຄັນວ່າເຮົາບໍ່ລໍນ້ຳລໍຫຍັງກໍແປັບດຽວເພິ່ນວ່າ. ຄືກໍຄືຊິໄວຢູ່ດອກເນາະ. ກໍບໍ່ໜ້າຊິດົນດອກ. ມື້ອື່ນ ມື້ອື່ນຢ້ານບໍ່ທັນເນາະ. ມີແຕ່ຂ້ອຍເນາະ ກັບເພິ່ນ. ເອົາ ມີແຕ່ວ່າມື້ອື່ນ ຄົນໃດຄິດເຫັນກະແມ່ນຄົນນັ້ນມາຊ່ອຍ. ມີແຕ່ວ່າມື້ອື່ນເຈົ້າຕຽມໄວ້ ດຽວມື້ຮືເນາະ. ໂດຍ. ມື້ຮື ມື້ຮືແຫຼະ ເຮົາຊິໃຫ້ນັດເພິ່ນມາຊະ. ໂດຍ ໂດຍ. ເອົາເປັນມື້ຮືເນາະ. ໂດຍ. ມື້ຮືເຮົາຊິນັດເພິ່ນມາ ແຕ່ວ່າກະທັງນີ້ທັງນັ້ນກະຕ້ອງຖາມທາງອ້າຍເຈາະເພິ່ນນຳ ຊ່າງເຈາະເພິ່ນນຳ ພີ່ນ້ອງ ແຕ່ວ່າເພິ່ນພ້ອມມື້ໃດເນາະ. ແຕ່ວ່າເພິ່ນພ້ອມນີ້ ເອົາເປັນມື້ຮືເນາະ. ໂດຍ. ໂອເຄຊະ. ທາງແມ່ເພິ່ນກະເປັນຄົນລາວໃຕ້ຄືກັນກັບເຈົ້າຫັ້ນແຫຼະ. ເພິ່ນເຫັນແລ້ວເພິ່ນໂຕນເຈົ້າ. ເຈົ້າຢູ່ເມືອງຄົງບໍ່ຈະ? ເມືອງໂຂງ ເມືອງໂຂງຂີ້ນາກ. ເມືອງໂຂງຂີ້ນາກ. ແມ່ເພິ່ນວ່າຢູ່ທາງດຽວກັນຫັ້ນແຫຼະເນາະ ຄົນໄທໃຕ້ຄືກັນ. ຢູ່ແຂວງສາລະວັນບໍ່? ແຂວງຫຍັງ? ແຂວງຈຳປາສັກ. ຢູ່ແຂວງຈຳປາສັກ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ແຂວງຈຳປາສັກ. ແມ່ເພິ່ນກໍຢູ່ທາງດຽວກັນຫັ້ນແຫຼະ ເພິ່ນວ່າເນາະ. ເພິ່ນເຫັນແລ້ວເພິ່ນກໍໂຕນສົງສານເນາະ. ແມ່ເພິ່ນຢູ່ຕ່າງປະເທດພຸ້ນແຫຼະ. ເຫັນເຈົ້າ ໂອ້ຍ ເພິ່ນກໍອີ່ໂຕນແຮງ ເພິ່ນວ່າ ເປັນແນວເຈັບແນວເປັນ ເພິ່ນວ່າ. ເຫັນແລ້ວກໍອົດໃຈບໍ່ໄດ້ ເພິ່ນວ່າ. ເບິ່ງບາງເທື່ອກໍຈົນນ້ຳຕາໄຫຼໄປນຳ ເພິ່ນວ່າ. ເຮັດແບບໄປ ເຮົາກໍຢາກໄປ ແຕ່ມັນກໍໄປບໍ່ໄດ້ເນາະ. ໂດຍ. ເພິ່ນຊ່ອຍ. ທາງແມ່ເພິ່ນກໍຊ່ອຍມາຕະຫຼອດດອກ ຊ່ອຍ ທາງນ້ອງເພິ່ນກໍຊ່ອຍ ມັກທຳບຸນ ໃຫ້ ຢ່າຫຼິ້ນຂີ້ດິນ ຢ່າຫຼິ້ນຂີ້ດິນລູກຫຼານ ພວງ ຫຼານເອີຍ ມາພີ້ ມາ ຢ່າດື້ເດີ ມານຳຂ້ອຍ ຢ່າດື້ເດີ ຢ່າດື້ເດີ ມານຳຂ້ອຍພີ້ ມາ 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 ມານັ່ງນຳຂ້ອຍ ດື້ຈັບມືໄດ໋ ດື້ຈັບມື ເມືອບໍ່? ເມືອຢູ່ຊື່ໆ ຄັນບໍ່ເມືອນະ ຈັບສົ່ງໄປບຽດເດ້ ໄປບໍ່? ສົ່ງໄປຫວຽດນາມນະ ໄປເດືອນໜຶ່ງກັບແມ່ກໍຫຼົງລູກແລ້ວເນາະ ຄັນໄປນຳນ້າບ່າວກໍມາຊ່ອຍນີ້ແຫຼະ. ນີ້ເດ້ ຮູບແມ່ເພິ່ນ ແມ່ຜູ້ທີ່ເພິ່ນຊ່ອຍ ເພິ່ນກໍເປັນຄົນໄທໃຕ້ຄືກັນກັບເຈົ້າຫັ້ນແຫຼະ ຢູ່ເມືອງຄົງ ຫຼື ເມືອງໂຂງນີ້ແຫຼະ ທາງແມ່ເພິ່ນກໍຈຳບໍ່ໄດ້ ບໍ່ໄດ້ກັບພີ່ນ້ອງ. ທາງແມ່ເພິ່ນຊິມັກເຂົ້າວັດທຳບຸນຕະຫຼອດ ມັກເຫັນຄົນແບບນັ້ນບໍ່ໄດ້ ທາງແມ່ເພິ່ນມັກຊ່ອຍ ສົງສານຄົນງ່າຍພີ່ນ້ອງ ມັກທຳບຸນ. ຮູບແມ່ລະເຕັມເລີຍ ອັນນີ້ອາດຈະເປັນໝູ່ຄູ່ເພິ່ນ ຮູບລາວມີແຕ່ຢູ່ໃນວັດໃນວາເບິດໄດ໋ ຮູບແມ່. ຜູ້ນີ້ເດີ ຜູ້ທີ່ໃສ່ແວ່ນ ອາຍຸ 60 ປາຍແລ້ວເດ້ ແຕ່ກໍຍັງໜຸ່ມຢູ່. ມັກທຳບຸນ ແມ່ນ ເພິ່ນມັກທຳບຸນ. ຫຼານເພິ່ນ ຊ່ອຍມາຕະຫຼອດ ທາງແມ່ເພິ່ນກະ ເອົາ ກະຊິປະມານນີ້ແຫຼະເນາະ. ໂດຍ ເປັນມື້ຮື ໂດຍ ກະມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທາງແມ່ເພິ່ນແດ່ເດີ ທາງແມ່ເພິ່ນກະບໍ່ໄດ້ຂໍອອກຊື່ສຽງນຽງນາມເນາະ. ໂດຍ ມີແຕ່ວ່າທາງແມ່ເພິ່ນກະເປັນຄົນລາວນີ້ແຫຼະ ແຕ່ວ່າແມ່ເພິ່ນກະໄປຢູ່ຕ່າງປະເທດພຸ້ນແຫຼະ ທາງແມ່ລາວກະບໍ່ຄ່ອຍສະບາຍປານໃດ ກະເຈັບອອດໆແອດໆຄືກັນເນາະ. ໂດຍ ບໍ່ນັ້ນຄືກັນ ລາວກະມີໂລກປະຈຳໂຕຄືກັນ ທາງແມ່ລາວກະກ່ຽວກັບຕາກັບຫຍັງນີ້ແຫຼະ ກະໄປສີດຕາໃຫ້ຕະຫຼອດ ລາວກະມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ເອົາ ຍົກມືຂຶ້ນ ຂອບບຸນຂອບຄຸນເດີ. ຂອບຄຸນ ຂອບຄຸນເດີແມ່ເອີຍ ຢູ່ດີມີແຮງໄດ໋. ຄວາມເຈັບໄຂ້ໄດ້ຄວາມໄຂ້ບໍ່ໃຫ້ມີໄດ້ ໃຫ້ຢູ່ດີມີແຮງ ເພື່ອວ່າຊົດຊ່ວຍ ຊົດຊ່ວຍ ຂໍ ໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ພົບແຕ່ຄວາມສຸກຄວາມຈະເລີນເດີ. ໃຫ້ໄດ້ເງິນໄດ້ທອງກວ່າໄດ້ຫຼາຍມາຄືນ້ຳຄືໃນ ສຳລັບເຈົ້າກະ ສາທຸເນາະ ສາທຸ. ເອົາ ກະປະມານນີ້ແຫຼະເນາະພີ່ນ້ອງເອີຍ. ທາງມື້ອື່ນນີ້ຢ້ານມັນບໍ່ທ່ວງບໍ່ທັນເນາະ ຕ້ອງໄປຢືມຖັງຢືມຫຍັງເພິ່ນພີ່ນ້ອງເອີຍ. ແຕ່ວ່າ ແຕ່ທາງບ່າວໄລກໍທັນໄດ້ນັດກັບອ້າຍເຈາະເພິ່ນດອກພີ່ນ້ອງເອີຍ. ນັ້ນແຫຼະ ບ່າວແລງຈັ່ງຊິໂທຫາທາງອ້າຍເພິ່ນ ນັດເພິ່ນເປັນມື້ຮືເນາະ ມື້ຮືມື້ອື່ນນີ້ຊິໄດ້ຕຽມນ້ຳຕຽມຖັງຕຽມຫຍັງໄວ້ເນາະ. ຖັງກະຄັນມີແຖວນີ້ຈັກສາມສີ່ຖັງ ແລ້ວກະຢູ່ໃນນີ້ ໃນຖຽງນ້ອງເອີງຖັງໜຶ່ງເນາະ. ໃນນີ້ຖັງໜຶ່ງ ຢູ່ຫັ້ນມີບໍ່? ວ່າງ ມີນ້ຳກິນ ມີນ້ຳກິນບໍ່ວ່າງ ມີນ້ຳກິນເນາະ. ເພິ່ນມາເອົາຢູ່ໃນບ້ານ. ຄັນວ່າໄດ້ຈັກສາມສີ່ຖັງນີ້ກໍໂອເຄ ເພາະວ່າທາງອ້າຍເຈາະເພິ່ນກໍມີມາອີກສອງ ມາແລ້ວກໍເຮົາກໍເອົານີ້ໄປແກ່ມາເທື່ອລະສາມຖັງເອົາ ສາມຖັງຫຼືສອງຖັງນີ້ກໍເຮົາກໍມາຕັກທຽນໃສ່ເອົາ. ກໍໄວຢູ່ດອກ. ຄັນວ່າມີວ່າ ຄັນບໍ່ມີກະມີແຕ່ວ່າຕຽມ ຄັນມີຫຼາຍແຮ່ງດີວ່າຊັ້ນຊະເນາະ. ມັນຊິໄດ້ບໍ່ໄດ້ຕັກຫຼາຍເທື່ອ ເຮົາຕຽມໄວ້ແຕ່ມື້ນີ້ກະ ມື້ຕໍ່ມາເຮົາກະຈັ່ງບໍ່ໄດ້ຕັກເນາະ. ໂດຍ ເພາະວ່າເຮົາກະບໍ່ແມ່ນລົດເຮົາເອງ ຢືມລົດເພິ່ນມາເນາະ. ໂດຍ ຢືມລົດເພິ່ນມາ ຄັນວ່າໄດ້ອັນຕັກກະໄດ້ຕັກຕຽມໄວ້ເລີຍ. ໂດຍ ເຮົາໄປຫາເພິ່ນຫຼາຍເທື່ອກະເກງໃຈເພິ່ນຫັ້ນແຫຼະ. ໂດຍ ເນາະ. ເອົາ ຈັ່ງໃດກໍສູ້ໆເດີອ້າຍເດີເນາະ. ໂດຍ ເປັນກຳລັງໃຈໃຫ້ເນາະ. ທາງບໍ່ໄລກະ ເອົາ ກ່ອນອື່ນກະເນາະ ໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄລເປັນສະພານບຸນໃຫ້ເນາະ. ກະທາງບໍ່ໄລກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີແມ່ເດີເນາະ ແລະ ໂລກທີ່ເປັນຢູ່ຕອນນີ້ກໍຂໍໃຫ້ເຊົາໄວໆເດີແມ່ເດີເນາະ. ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ ສະບາຍດີເດີເນາະ. ໄປພີ່ນ້ອງ ເອົາ ສູ້ໆເດີອ້າຍເດີ ເຊົາໄວໆເນາະ. ເປັນກຳລັງໃຈໃຫ້ ທາງບໍ່ໄລກະເຊົາໄວໆ.